ອີກອັນໜຶ່ງລະແມ່ນວ່າເລື່ອງໃບຂັບຂີ່ ຄົນຂັບບໍ່ເປັນ ວ່າຕັ້ງແຕ່ມີເງິນຊື້ ຊື້ມາຂັບໂລດ ບໍ່ຄືບ້ານເຂົາ ເຈົ້າຕ້ອງໄປເສັງ ມີໃບຂັບຂີ່ຄັກແນ່ ໄດ້ຮັບອະນຸຍາດຄັກແນ່ບໍ່? ອັນນີ້ບໍ່ ນັ່ງຢູ່ເຮືອນ ເສັງຢູ່ເຮືອນ ໄດ້ໃບຂັບຂີ່ ເອົາເງິນຈ່າຍໄປເອົາມາບໍ ຫຼືແນວນັ້ນບໍ ຫຼືວ່າແນວໃດ? ອັນນີ້ກໍຂໍອະໄພ. ໄດ້ໃບຂັບຂີ່ມາສຳບາຍເນາະ ຂີ່ແລ້ວກໍຕຳຫຼວດວ່າໃຫ້ເຈົ້ານັບຖືກົດຈະລາຈອນແດ່ ບ່ອນມັນບໍ່ໃຫ້ຂັບໄວກໍບໍ່ໃຫ້ຂັບໄວ ໄປຈັບກ້ອງຄວາມໄວໃສ່ກໍມາດ່າວ່າພວກເຮົານີ້ຫາເງິນຫາຄຳເນາະ ແລ້ວໄປກວດວ່າໃຫ້ເຈົ້າໃສ່ໝວກກັນນັອກແດ່ ກໍບໍ່ໃສ່ ຖຽງຕຳຫຼວດອີກ. ບາງຄົນກໍວ່າ ຊົງຜົມຂ້ອຍຊິໄປດອງນີ້ ຂ້ອຍຊິໃສ່ໄດ້ແນວໃດ? ມັນຊິບໍ່ເສຍຊົງຜົມບໍ? ເພາະວ່າແນວນັ້ນ ກໍມີຫຼາຍຄົນເປັນອັນນັ້ນເນາະ ກໍເລີຍບໍ່ໃສ່ ບັດເກີດອຸບັດຕິເຫດມາ ມັນກໍຕາຍ ເປັນອັນນັ້ນນະ. ເມື່ອກີ້ນີ້ ອົງການສະຫະປະຊາຊາດມາພົບຂ້າພະເຈົ້າ ລາວມາພົບມີແຕ່ວຽກດຽວ ລາວວ່າ ເຮົາຊິລະດົມໝວກກັນນັອກມາຊ່ວຍພວກສະຫາຍ ໃຫ້ພວກສະຫາຍລະດົມຊ່ວຍເຮົາ ໃຫ້ຄົນນີ້ໃສ່ໝວກກັນນັອກ. ພວກເຮົາວ່າເຫັນດີ ດຽວນີ້ເຮົາກໍແຕ່ງຕຳຫຼວດອອກພາກສ່ວນໃໝ່ນີ້ ອອກໄປກວດ ບໍ່ມີຫຍັງໃຫ້ເວົ້ານຳພວກຂີ່ລົດບໍ່ໃສ່ໝວກກັນນັອກນີ້.